ຜູ້ຄ່ອງແຄ້ວ ແຂງແຮງ. ມາເທື່ອລະອັນ ຍົກເທື່ອລະອັນ ຂຽນເທື່ອລະອັນ. ສາທຸ ກັບຂີດໃຜນະ? ຄົນໃໝ່ມາໄປ. ໂອ້ ບໍ່ມີດອກໄມ້. ໂດຍ. ໂອ້ ເຊັນແລ້ວບັດນີ້ ຜູ້ປູກດອກໄມ້ເລີຍ. ມີຢູ່ ຫາກເຮັດຈະໄດ້ບໍ່ ຍ້ອນບໍ່ຟັງຄູບາຫັ້ນແຫຼະ ເນາະ. ຂະນ້ອຍນີ້ແຫຼະ ບໍ່ຟັງຄວາມຄູບາ. ບໍ່ເອົາມາ. ສະມາທານເອົາໂລດ ແມ່ເອົາ ເອົາໂລດ. ສະມາທານ. ເອົາ ສຶກເອົາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ທຸຕິຍຳປິ ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ຕະຕິຍຳປິ ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ຖວາຍທານນຳກັນເດີ ນີ້ເດີ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມະຍັງ ພັນເຕ ແມ່ນບໍ່? ອິມານິ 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 ມະຍັງ ພັນເຕ ພັດຕານິ ສະປະລິວາຣານິ ພິກຂຸສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ພັດຕານິ ສະປະລິວາຣານິ ປະຕິຄັນຫາຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າແດ່ພະສົງເຈົ້າຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ພັດຕາຫານ ພ້ອມທັງເຄື່ອງຍັງຊີບທີ່ເປັນບໍລິວານທັງຫຼາຍເຫຼົ່ານີ້ ແດ່ພະພິກຂຸສົງ ຂໍນິມົນພະສົງຈົ່ງຮັບເຄື່ອງຖວາຍທານຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ເພື່ອຄວາມ ສາທຸ. ຖວາຍທານແລ້ວກະຕໍ່ໄປນັ່ງສະມາທິ ຈະເລີນຈິດຕະພາວະນາຕໍ່ນະ. ຝຶກສະຕິ ຝຶກສະມາທິ ຝຶກຢູ່ກັບຕົນເອງນະ ຝຶກຢູ່ກັບຕົນເອງ ຝຶກຢູ່ກັບປັດຈຸບັນ. ຕໍ່ສູ້ກັບໃຈເຈົ້າຂອງວ່າ ປົກກະຕິມັນ ໃຈເຮົາມັກຄິດນະ ອອກໄປນອກກາຍນະ ຄິດໄປທາງອື່ນເລື້ອຍໆ. ຄັນເມື່ອມາວັດນະ ມີໂອກາດຈະເລີນສະມາທິນະ ມາຝຶກໃຫ້ຈິດເຮົານະ ໃຫ້ໃຈເຮົາມັນຢູ່ກັບກາຍ. ລອງເອົານະ ເບິ່ງວ່າມັນຊິຢູ່ໄດ້ສ່ຳໃດ ດົນປານໃດ. ບາງເທື່ອຖ້າຄິດວ່າເປັນເລື່ອງຍາກນະ ມັນກໍຍາກ, ຖ້າເປັນເລື່ອງງ່າຍ ມັນກໍງ່າຍ. ຖ້າວ່າເປັນເລື່ອງຍາກນີ້ກໍຈົນກະທັ່ງຄູບາອາຈານພະສົງອົງເຂົາເຈົ້າກໍດີ ເພິ່ນບອກວ່າ ໂອ້ ບາງອົງເພິ່ນກ່າວໄວ້ວ່າ ໂອ້ ມັນເປັນໄປບໍ່ໄດ້ນະ ທີ່ຈະມາຢຸດຄວາມຄິດເຮົາ ບໍ່ໃຫ້ມັນຄິດ ບໍ່ໃຫ້ມັນຟຸ້ງຊ່ານນະ ມັນເປັນໄປບໍ່ໄດ້ ເພິ່ນວ່າ ບາງອົງ ເພາະມັນ ຈິດນີ້ມັນມີ ມັນຄິດໄປເລື້ອຍໆນະ ມັນຄິດໄປເລື້ອຍໆ ແລ້ວກໍຄິດວ່າອີກຈຳນວນໜຶ່ງກໍບອກວ່າ ໂອ້ ຄັນຝຶກເລື້ອຍໆນະ ຄັນເຮັດເລື້ອຍໆ ມັນກໍເຮັດໄດ້ເຊັ່ນດຽວກັນນະ ຄືພະຍາຍາມໃຫ້ມັນຢູ່ ໃຫ້ມັນຢູ່ກັບສິ່ງໃດສິ່ງໜຶ່ງນະ ໃຫ້ມັນຢູ່ກັບອາລົມໃດອາລົມໜຶ່ງ. ໃນທີ່ນີ້ໝາຍເຖິງອາລົມທີ່ເປັນກຳມະຖານນະ ບໍ່ແມ່ນຢ່າງອື່ນນະ ເຊັ່ນ ພະຍາຍາມໃຫ້ມັນຢູ່ກັບລົມຫາຍໃຈເຂົ້າອອກນະ ຫາຍໃຈເຂົ້າກໍຮູ້ວ່າຫາຍໃຈເຂົ້າ ຫາຍໃຈອອກກໍຮູ້ວ່າຫາຍໃຈອອກ ຫາຍໃຈເຂົ້າຍາວນະ ກໍຮູ້ວ່າຫາຍໃຈເຂົ້າຍາວ ຫາຍໃຈອອກຍາວກໍຮູ້ວ່າຫາຍໃຈອອກຍາວ ຫາຍໃຈເຂົ້າສັ້ນກໍຮູ້ວ່າຫາຍໃຈເຂົ້າສັ້ນ ຫາຍໃຈອອກສັ້ນກໍຮູ້ວ່າຫາຍໃຈອອກສັ້ນ. ພະຍາຍາມໃຫ້ຢູ່ກັບລົມຫາຍໃຈເຂົ້າອອກເລື້ອຍໆ ຫຼືບາງຄັ້ງຖ້າເຮົາຝຶກການຢູ່ກັບລົມຫາຍໃຈເຂົ້າອອກ ເອີ້ນວ່າເປັນອານາປານະສະຕິ. ຖ້າຟັງພາສາມັນຍາກ ຫຼືເຮັດບໍ່ໄດ້ນະ ບາງຄົນກະຝຶກແບບຄູບາອາຈານເພິ່ນສອນນະ ຫາຍໃຈເຂົ້າກະພຸດ ຫາຍໃຈອອກກະໂທນະ ພຸດໂທ ພຸດໂທ ແບບນີ້ກະໄດ້. ບາງສຳນັກນະ ບາງບ່ອນນະ ເພິ່ນເອົາເພັ່ງໄປທ້ອງນ້ອຍ ເພິ່ນວ່າ ເວລາລົມຫາຍໃຈເຂົ້າຫາຍໃຈອອກນີ້ ທ້ອງເຮົາມັນພອງ ມັນພອງອອກນະ ມັນແບບເຂົ້າ ມັນພອງອອກ ກໍຖືເປັນອາລົມກຳມະຖານ. ເຊັ່ນທາງພະມ້ານີ້ເພິ່ນຈຶ່ງຖືຍຸບໜໍ ພອງໜໍ ແບບນີ້ກໍມີ ກໍເປັນອຸບາຍນະ ເຮັດໃຫ້ໃຈສະຫງົບໄດ້ເຊັ່ນດຽວກັນ. ຖ້າຜູ້ໃດຫາກແປບົດສູດໄດ້ ດັ່ງທີ່ເຮົາສູດ ສູດອິຕິປິໂສ ເອີ້ນວ່າພຸດທະຄຸນ ພຸດທະຄຸນ ອິຕິປິໂສ ພະຄະວາ. ຖ້າແປໄດ້ກໍເອົາມາແປນະ ເປັນຄຸນຂອງພະພຸດທະເຈົ້າ. ຖ້າແປໄດ້ມາແປ ແລ້ວກໍມາລະລຶກເຖິງຄຸນຂອງພະພຸດທະເຈົ້າ ກໍເຮັດໃຫ້ຈິດໃຈສະຫງົບໄດ້ເຊັ່ນດຽວກັນນະ ຫຼືລະລຶກເຖິງພະທຳນະ ວ່າຜູ້ໃດແປບົດສະວາກຂາໂຕນະ ໄດ້ກໍມາລະລຶກເຖິງຄຸນຂອງພະທຳ ເຊັ່ນ ອະກາລິໂກ ຊີ້ ບໍ່ມີການຈຳກັດການນະ ບໍ່ໄດ້ຈຳກັດການ ເອຫິປັດສິໂກ ປັດຈະຕັງ ເວທິຕັບໂພ ວິນຍູຫິຕິ ຮູ້ໄດ້ສະເພາະຕົນ ຊີ້ ເຮົາກໍແປ ແປແລ້ວກໍມາລະລຶກນຶກເຖິງ ເອົາເປັນອາລົມກຳມະຖານ ລະລຶກເຖິງຄຸນຂອງພະສົງກໍໄດ້ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ໂດຍສະເພາະເຮົາໄດ້ຟັງນະ ຟັງທຳມະ ຟັງເທດ ຟັງທຳກ່ຽວກັບພະອະລິຍະສົງ ເຫັນວ່າບາງອົງເພິ່ນຕັ້ງອົກຕັ້ງໃຈປະພຶດປະຕິບັດນະ ຂັດເກົາກິເລດ ຕໍ່ສູ້ກັບກິເລດ. ເມື່ອເຮົາອ່ານ ເຮົາຟັງເຖິງປະຕິປະທາໄປ ກໍເກີດຄວາມເຫຼື້ອມໃສ ເຮັດໃຫ້ຈິດໃຈສະຫງົບເຊັ່ນດຽວກັນນະ. ນັ້ນກໍຫຼາຍຢ່າງ. ອອກຈາກສະມາທິ ສາທຸໃຫ້ຕົນເອງ ສາທຸ ສາທຸ. ຂໍໂອກາດຍາພໍ່ ຈະເລີນພອນພໍ່ອອກແມ່ອອກເນາະ ອະນຸໂມທະນາມາຖວາຍພັດຕາຫານເພນໃນມື້ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ເນາະ 15 ເພີ່ມເລກໜຶ່ງເຂົ້າໄປເປັນ 15 ເນາະ. ມີພໍ່ອອກສອງ ແມ່ອອກສາມ ລວມກັນເປັນ ເພີ່ມເລກໜຶ່ງເຂົ້າໄປເປັນ 15 ເລີຍພໍດີ. ກໍອະນຸໂມທະນາມາຖວາຍພັດຕາຫານເພນເປັນປະຈຳ ປະຈຳ ຄືພໍ່ອອກແສງແກ້ວໄດ້ມາ. ໂອ້ ມີເພີ່ມອີກແມ່ຕູ້ ບັດນີ້ພຸ້ນມາທາງຫຼັງເນາະ 15 16 ນີ້ ມານຳໃຜມື້ນີ້ນີ້? ໂອ້ ມານຳຫຼານສາວເອງ ຄຣິສໂຕພາມາເນາະ. ອະນຸໂມທະນາສາທຸເນາະ. ກະດຽວສັກພັກໜຶ່ງພຸ້ນເດີ ສັນເຂົ້າແລ້ວ ແລ້ວກະຈະວ່າກັນເນາະ ແມ່ຕູ້ເນາະ. ມີອີ່ຫຍັງ ກະທຳມະທີ່ຈະນຳມາເວົ້າສູ່ຟັງມື້ນີ້ນະ ກ່ຽວກັບເລື່ອງພາແມ່ອອກພໍ່ອອກສູດມື້ນັ້ນນະ ມື້ສູດມົນຂ້າມປີ ສູດຍາກໆມື້ນັ້ນແຫຼະນະ ສູດໄປແລ້ວແມ່ອອກມິດຈີລີນັ້ນແຫຼະ. ສູດໄປແລ້ວມິດຈີລີນະ ສູດຢູ່ຜູ້ດຽວ ສູດຢູ່ຜູ້ດຽວ ສູດໄດ້ສາມສີ່ຂໍ້ ແລ້ວກໍເຊົາ. ບັດອັນນັ້ນ ຂໍ້ສຸດທ້າຍ ບົດສຸດທ້າຍແຮງບໍ່ໄດ້ຈັກໂຕ. ສູດໄປແລ້ວມິດຈີລີ ກໍໄດ້ສູດໄປໜ້ອຍໜຶ່ງແລ້ວກໍເຊົານະ. ກໍເອົາມາຈາກ ຕັດມາຈາກພະໄຕປິດົກ ເຫຼັ້ມທຳອິດ ຫົວທຳອິດເລີຍເດ້ ພໍ່ອອກແມ່ອອກຕ້ອງພາກພູມໃຈ ບໍ່ແທ້ບໍ່ວ່າກໍບໍ່ໄດ້ເອົາມາສູດ ບໍ່ໄດ້ເອົາມາສູດ ບໍ່ໄດ້ເອົາມາເວົ້າ ບໍ່ໄດ້ເອົາມາວ່າ. ເມື່ອບໍ່ໄດ້ເອົາມາສູດ ມາເວົ້າ ມາວ່ານີ້ ມັນກໍຢູ່ໃນປຶ້ມຄືເກົ່າ ແມ່ນບໍ່? ປຶ້ມຄືເກົ່າ ເຮົາກໍບໍ່ຮູ້ວ່າມັນເປັນເລື່ອງອີ່ຫຍັງ ມັນເປັນເລື່ອງຫຍັງ. ຫຼາຍໄປກວ່າຫັ້ນກໍຄື ຖ້າມີແຕ່ສູດ ບໍ່ໄດ້ເອົາມາເວົ້າໃຫ້ຟັງອີກ ບໍ່ໄດ້ແປໃຫ້ຟັງອີກ ອາດກໍ່ໃຫ້ເກີດຄວາມເຂົ້າໃຈຜິດອີກນະ. ເຂົ້າໃຈຜິດແນວໃດ? ເອົາ ພໍສູດໄປແລ້ວກໍ ໂອ້ ບົດນີ້ນີ້ເຂັ້ມຂັງສັກສິດໃດ໋ ແມ່ນບໍ່? ແຕ່ຈັກໜ້ອຍມັນກໍຊິນຳໄປສູ່ ເພິ່ນເອີ້ນວ່າງົມງາຍນະ ບູຊາໄວ້ ນຳໄປສູ່ຄວາມງົມງາຍ. ດັ່ງນັ້ນກະສູດແລ້ວ ແລ້ວກະຕ້ອງນຳມາແປໃຫ້ຟັງ ມາເວົ້າໃຫ້ຟັງ. ເມື່ອເວົ້າໃຫ້ຟັງແລ້ວກໍຄິດວ່າເຮົາຈະໄດ້ເຂົ້າໃຈໃນສິ່ງທີ່ສູດ. ເມື່ອເຂົ້າໃຈຖືກຕ້ອງ ເຮົາກໍຈະໄດ້ບໍ່ໄດ້ເຂົ້າໃຈຜິດ ກໍຈະບໍ່ເປັນຄວາມງົມງາຍ ແມ່ນບໍ່? ເນາະ ພໍ່ອອກແມ່ອອກ. ເອົາລະ ໃນຕອນທຳອິດຕອນສູດນີ້ ເຮົາເອີ້ນວ່າ ຫົວຂໍ້ມັນຂຶ້ນຊື່ວ່າ ເວລັນສະກັນ ນະ ເວລັນສະກັນ ກ່ຽວກັບເວລັນສະພາມນະ ພາມຄືນັກບວດໃນອິນເດຍສະໄໝນັ້ນນະ. ຄືມີຢູ່ຄັ້ງໜຶ່ງ ພະພຸດທະເຈົ້າສະເດັດໄປເມືອງຊື່ວ່າເວລັນຊາ. ເມືອງເຮົາຢູ່ໃນເມືອງອີ່ຫຍັງນີ້? ເມືອງລິສະບອນເນາະ. ເຮົາຢູ່ໃນເມືອງລິສະບອນນີ້ ຖ້າຜູ້ໃດ ສົມມຸດຜູ້ໃດບໍ່ຮູ້ຈັກຊື່ຍາພໍ່ ເຮົາຊິເອີ້ນວ່າແນວໃດ? ກໍຊິເອີ້ນວ່າຍາພໍ່ລິສະບອນ ແມ່ນບໍ່? ຄັນບໍ່ຮູ້ຊື່ພໍ່ອອກແສງແກ້ວນີ້ ຊິເອີ້ນວ່າໃດ? ພໍ່ອອກອົກເຫຼັ້ນ ແມ່ນບໍ່? ບໍ່ຮູ້ຈັກແມ່ຕູ້ຈ້ອຍລະ ມາເພນທຸກມື້ນະ ແຕ່ວ່າບໍ່ຮູ້ຊື່ລາວຊີ້ ລາວຊື່ອີ່ຫຍັງ ນັ່ງຢູ່ທາງຫຼັງ ແຕ່ວ່າຮູ້ວ່າລາວມາແຕ່ອົກເຫຼັ້ນຊີ້ ເຂົາກໍຊິເອີ້ນວ່າໃດ? ແມ່ຕູ້ອົກເຫຼັ້ນ ແມ່ນບໍ່? ເຊັ່ນດຽວກັບວັດເຮົານີ້ ເຂົາເອີ້ນວັດອີ່ຫຍັງນີ້? ວັດລິສະບອນ ແມ່ນບໍ່? ເພາະເຂົາບໍ່ຮູ້ຊື່ແທ້ມັນ ຊື່ແທ້ກໍວັດລາວລັດຕະນາລາມ ແມ່ນບໍ່? ແຕ່ມີຈັກຄົນທີ່ຈະຮູ້ຊື່ວ່າເປັນວັດລາວລັດຕະນາລາມ? ສ່ວນຫຼາຍກໍ ເອົ້າ ໄປໃສ? ໄປວັດລິສະບອນ. ດັ່ງນັ້ນ ກັບມາເລື່ອງໃນໜັງສືວິໄນປິດົກກໍເຊັ່ນດຽວກັນ ເມື່ອບໍ່ຮູ້ວ່າເພິ່ນບໍ່ຮູ້ຊື່ ຫຼື ຕັ້ງໃຈແນວໃດກໍບໍ່ຮູ້ ເພິ່ນເອີ້ນວ່າເວລັນສະພາມ ໝາຍຄວາມວ່າ ເອົາ ເອີ້ນພາມຕາມຊື່ເມືອງ ແມ່ນບໍ່? ເອີ້ນພາມຕາມຊື່ເມືອງ ມື້ໜ້ານີ້ກໍຊິໄດ້ເອີ້ນຍາພໍ່ລິສະບອນ ແມ່ຕູ້ລິສະບອນ ແມ່ນບໍ່? ຫຼືແມ່ຕູ້ອົກເຫຼັ້ນ. ອັນນີ້ເຂົາເອີ້ນເວລັນສະພາມນະ ເອີ້ນຊື່ຕາມເມືອງ. ນີ້ ພໍເວລາພະພຸດທະເຈົ້າສະເດັດໄປເມືອງເວລັນຊານະ ພາມຄົນນີ້ນີ້ໄດ້ຍິນຊື່ສຽງ ໄດ້ຍິນກິດຕິສັບຂອງພະພຸດທະເຈົ້ານະ ວ່າພະພຸດທະເຈົ້ານີ້ ໂອ້ ເປັນຜູ້ແນວນັ້ນແນວນີ້ນະ ເກີດໃນສັກກະຍະສະກຸນ ອອກມາບວດ ຕັດສະຮູ້ເປັນພະສຳມາສຳພຸດທະເຈົ້ານະ ແລ້ວກໍອອກເຜີຍແຜ່ພະສາສະໜາ ກິດຕິສັບໂດ່ງດັງ. ເມື່ອຮູ້ວ່າພະພຸດທະເຈົ້າສະເດັດມາ ສະເດັດມາເມືອງເວລັນຊາ ຕົນເອງກໍເລີຍຊິເຂົ້າໄປທົດສອບກິດຕິສັບທີ່ເຄີຍໄດ້ຍິນມາ ແມ່ນບໍ່? ແມ່ນແທ້ບໍ່ ຊິວ່າ ແມ່ນບໍ່? ແມ່ນແທ້ບໍ່? ກໍເລີຍເຂົ້າໄປຫາພະພຸດທະເຈົ້ານະ. ພໍໄປຮອດ ໄປທັກທາຍ ໄປປາໄສ ໄປອີ່ຫຍັງແລ້ວ ແລ້ວກະນັ່ງລົງ ແລ້ວກະເລີຍເວົ້ານຳພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ເພິ່ນວ່າ ສິ່ງທີ່ຂ້າພະອົງໄດ້ຍິນມານັ້ນ ໂອ້ ເປັນຄວາມຈິງແທ້ໆ. ຄວາມຈິງແນວໃດ? ຄືວ່າໄດ້ຍິນມາວ່າພະພຸດທະເຈົ້ານີ້ ເປັນຄົນທີ່ບໍ່ ເອີ້ນວ່າແນວໃດນີ້? ບໍ່ລຸກຮັບ ບໍ່ຕ້ອນຮັບ ບໍ່ເຊື້ອເຊີນໃຫ້ພາມຜູ້ເຖົ້າຜູ້ແກ່ນັ່ງ ວ່າຊັ້ນ. ສະແດງວ່າມາລະຍາດຄົນອິນເດຍ ສະໄໝນັ້ນນີ້ກະນັບຖືຜູ້ເຖົ້າຜູ້ແກ່ເນາະ ນັບຖືສະມະນະສີພາມ ຜູ້ເຖົ້າຜູ້ແກ່ນະ. ນັ້ນພະພຸດທະເຈົ້ານີ້ອາຍຸນ້ອຍກວ່າ ໜຸ່ມກວ່າ ເມື່ອເຫັນທາງຜູ້ເຖົ້າຜູ້ແກ່ມານີ້ກະມີຄວາມຄາດຫວັງວ່າເພິ່ນຈະລຸກຂຶ້ນ ແລ້ວກະເຊື້ອເຊີນ ຕ້ອນຮັບເຊີນໃຫ້ນັ່ງຫັ້ນນະ. ແຕ່ວ່າພໍມາແລ້ວ ພະພຸດທະເຈົ້າບໍ່ໄດ້ເຮັດແນວນັ້ນ ພໍບໍ່ໄດ້ເຮັດແນວນັ້ນກໍເລີຍວ່າ ໂອ້ ແມ່ນຄວາມເຂົາເວົ້າແທ້ໆ ວ່າຊັ້ນ. ພະພຸດທະເຈົ້ານີ້ ບໍ່ລຸກຕ້ອນຮັບ ບໍ່ເຊື້ອເຊີນໃຫ້ນັ່ງ ບໍ່ໃຫ້ຄວາມເຄົາລົບພາມຜູ້ເຖົ້າຜູ້ແກ່ ວ່າຊັ້ນ. ແລ້ວກໍເລີຍຕຳໜິວ່າ ການກະທຳແບບນີ້ນີ້ບໍ່ດີເລີຍ ເພິ່ນວ່ານະ ເຮັດແບບນີ້ນີ້ບໍ່ດີເລີຍ ບໍ່ເຄົາລົບພາມຜູ້ເຖົ້າຜູ້ແກ່ນີ້ບໍ່ດີເລີຍ. ຜູ້ເຈົ້າຕອບວ່າແນວໃດບາດນີ້? ຜູ້ເຈົ້າກໍເລີຍບອກວ່າ ດູກ່ອນພາມ ວ່າຊັ້ນ ເຮົາຍັງບໍ່ເຫັນບຸກຄົນໃດໃນໂລກນີ້ ບໍ່ວ່າຈະເປັນສັດ ເປັນມະນຸດ ເປັນເທວະດາ ທີ່ເຮົາຄວນຈະລຸກຮັບຂາບໄຫວ້ເຊື້ອເຊີນໃຫ້ນັ່ງ ເພິ່ນວ່ານະ. ຖ້າເຮົາເຮັດແບບນັ້ນຕໍ່ບຸກຄົນໃດ ບຸກຄົນນັ້ນຫົວຈະຕົກຈາກບ່າ ຫົວຈະຕົກຈາກບ່າ ເພິ່ນວ່າ. ພໍພະພຸດທະເຈົ້າເວົ້າແບບນີ້ແລ້ວ ພາມກໍເລີຍຕຳໜິຕໍ່ນະ ພາມຊື່ວ່າເວລັນຊານີ້ກໍເລີຍຕຳໜິຕໍ່ວ່າ ໂອ້ ພະສະມະນະໂຄດົມນະ ພາມເອີ້ນພະພຸດທະເຈົ້າວ່າສະມະນະໂຄດົມ ພະສະມະນະໂຄດົມນີ້ບໍ່ມີລົດຊາດ ເພິ່ນວ່ານະ ຕຳໜິດ່າວ່າບໍ່ມີລົດຊາດ ບໍ່ຮູ້ວ່າລົດຊາດຂອງລາວນີ້ໝາຍຄວາມວ່າແນວໃດ ໜ້າຈະລົດຊາດຄືການກິນອາຫານຈັ່ງຊີ້ບໍເນາະ. ແລ້ວວ່າ ໂອ້ ພະພຸດທະເຈົ້ານີ້ເປັນຄົນບໍ່ມີລົດຊາດ ເພິ່ນວ່າ ບໍ່ມີລົດຊາດ. ພຸດທະເຈົ້າກໍເລີຍບອກວ່າ ໂອ້ ວ່າຊັ້ນ ພຸດທະເຈົ້າຕອບວ່າ ພາມ ວ່າຊັ້ນ ອັນທີ່ເວົ້າມາແບບນັ້ນນີ້ກະມີສ່ວນຖືກຢູ່ ເພິ່ນວ່ານະ ມີສ່ວນຖືກຢູ່ ເພາະເຮົາລະລົດຊາດນະໄດ້ແລ້ວນະ. ລົດຊາດອັນນີ້ນີ້ບໍ່ແມ່ນລົດຊາດອາຫານເດ້ ລົດຊາດທີ່ພຸດທະເຈົ້າລະໄດ້ແລ້ວນີ້ ເພິ່ນວ່າເຮົານີ້ລະລົດ ລົດຄືອີ່ຫຍັງ? ຮູບ ສຽງ ກິ່ນ ລົດ ໂຜດຖະພະນະ ໜຶ່ງຮູບ ສອງສຽງ ສາມກິ່ນ ສີ່ລົດ ຫ້າໂຜດຖະພະນະ. ລົດຂອງຮູບ ອັນນີ້ນີ້ທັງຫ້າຢ່າງນີ້ ເພິ່ນເອີ້ນລວມກັນໄດ້ວ່າເປັນອີ່ຫຍັງ? ເອີ້ນວ່າກາມະຄຸນຫ້ານະ ກາມະຄຸນຫ້າ. ພຸດທະເຈົ້ານີ້ເພິ່ນບອກວ່າເຮົາລະກາມະຄຸນຫ້າໄດ້ແລ້ວ. ຄຸນຂອງກາມະຄຸນຄືອີ່ຫຍັງນີ້? ຖ້າເປັນຮູບກະເຮົາມັກຈະຕິດແມ່ນບໍ່? ປົກກະຕິຕິດຮູບງາມໆ ຂອງງາມໆ ແມ່ນບໍ່? ຮູບງາມໆ ຂອງງາມໆ. ສຽງເດ? ສຽງມ່ວນໆ ແມ່ນບໍ່? ສຽງມ່ວນ ສຽງໄພເລາະ ສຽງເອາະເຊາະ ສຽງຍ້ອງຍໍ ແມ່ນບໍ່? ແລະສຽງທີ່ມັນ ນອກຈາກສຽງມ່ວນໆເດ? ສຽງບໍ່ມ່ວນ ສຽງບໍ່ມ່ວນກໍຍັງຕິດຄືກັນໄດ້ແມ່ນບໍ່? ບໍ່ແມ່ນຕິດແລ້ວມັນບໍ່ມັກ. ເອົາງ່າຍໆແຫຼະນະ ຄັນສຽງມ່ວນນີ້ກໍເອົາສຽງ ສົມມຸດສຽງຍ້ອງວ່າຊີ້ ໂອ້ ພໍ່ອອກຄືມາຂະຫຍັນແທ້ ມາຜູ້ງາມຜູ້ຫຼໍ່ແທ້ຊີ້ ຊິຮຶດໄດ້ແມ່ນບໍ່ ພໍ່ອອກ ແມ່ນບໍ່? ພະກໍຄືມາເວົ້າມ່ວນແທ້ ເທດມ່ວນແທ້ຊີ້ ພະກໍໃຈຮຶດໃຈຂຶ້ນເດ້ ຄືອາດຕະມາເທດມື້ນັ້ນວ່າແມ່ອອກຫັ້ນນະ ພະເຮັດສວນຜັກແມ່ອອກ ພໍອອກໄປເຫັນນີ້ ເອົາ ເກັບເອົາເດີ ໝາກເຜັດໝາກເຂືອນະ ໝາກເຜັດໝາກເຂືອ ແມ່ອອກກໍໃຈດີ ປ້າ ຄູບາຄືມາໝັ່ນແທ້ ວ່າຊັ້ນ ທັງໝັ່ນທັງຂະຫຍັນ ປູກຜັກ ປູກໝາກເຜັດໝາກເຂືອ ມາຕ້ອນພໍ່ອອກແມ່ອອກ ວ່າຊັ້ນນະ. ເວົ້າພະໄດ້ຍິນນີ້ກໍ ປ້າໂທ້ ໃຈຮຶດຂຶ້ນໄດ້ແມ່ນບໍ່? ແມ່ອອກຍ້ອງນີ້ໃຈຮຶດຂຶ້ນ ຮຶດຂຶ້ນຈົນລືມວິໄນຂອງຕົນເອງ ລືມວິໄນຂອງຕົນເອງວ່າ ໃນວິໄນຂອງພະນີ້ເພິ່ນຫ້າມຂຸດດິນຟັນໄມ້ແມ່ນບໍ່? ຫ້າມພາກຂອງຂຽວ. ດັ່ງນັ້ນ ແມ່ອອກຍ້ອງນີ້ ພະໃຈຮຶດຂຶ້ນນີ້ ມື້ນີ້ສົມມຸດເຮັດທໍ່ແຜ່ນພົມນີ້ ມື້ໜ້າກໍຊິສອງຜືນສາມຜືນ ຈົນກະທັ່ງເທົ່າກັບຫ້ອງນີ້. ແລ້ວຕໍ່ໄປນີ້ ອາດຕະມາບອກໃຫ້ ແມ່ອອກນີ້ ແທນທີ່ແລງໆມານີ້ ຊິຮອດເວລາຊິໄຫວ້ພະສວດມົນນີ້ ໂອ້ ພັກຜູ້ຂ້າເນາະ ຊິວ່າ ແມ່ນບໍ່ແມ່ອອກ? ກໍຊິຄິດພຸ້ນແຫຼະ ໄປຫົດນ້ຳຜັກພຸ້ນແຫຼະ ໄປພວນດິນຢູ່ພຸ້ນ ແມ່ນບໍ່? ແທນທີ່ຊິໄຫວ້ພະສວດມົນ ນັ່ງສະມາທິ ອ່ານທຳມະທຳໂມ ມັນກໍຄິດເຫັນແຕ່ສວນຜັກພຸ້ນແຫຼະ ຢ່າໃຫ້ແມ່ອອກຍ້ອງເດ້. ມັນຕິດໃນຫຍັງ? ຕິດໃນສຽງນີ້ນະ. ຕິດໃນສຽງ. ນັ້ນ ທີນີ້ຖ້າບໍ່ແມ່ນສຽງຍ້ອງສຽງດ່ານີ້ ບາດນີ້ເປັນຈັ່ງໃດ? ມັນກະອຶດອັດຄັບແຄ້ນໃຈ ແມ່ນບໍ່? ບໍ່ຖືກໃຈ ໂມໂຫນະ. ນັ້ນ ພະພຸດທະເຈົ້ານີ້ເພິ່ນວ່າ ເຮົານີ້ລະຮູບ ສຽງ ກິ່ນ ລົດ ໂຜດ ທັບພະໄດ້ແລ້ວນະ. ຮູບກໍຮູບ ງາມບໍ່ງາມ ມັນກໍສ່ຳນັ້ນ ແມ່ນບໍ່? ເປັນເລື່ອງທຳມະດາ ມັນສ່ຳນັ້ນ. ສຽງຊິມ່ວນບໍ່ມ່ວນເດີ ຊິຍ້ອງຍໍບໍ່ຍ້ອງຍໍ ມັນກໍສ່ຳນັ້ນນະ. ຮູບ ສຽງ ກິ່ນ ລົດ ລົດຊິແຊບບໍ່ແຊບ ຢ່າງເຮົາສູດມົນນີ້ ເວລາພະຊິສັນເຂົ້າແມ່ນບໍ່? ເພິ່ນຈະສູດວ່າ ປະຕິສັງຂາ ໂຍນິໂສ ບິນດະປາຕັງ ປະຕິເສວາມິ ແມ່ນບໍ່? ຖ້າແມ່ອອກຟັງທັນເດ້. ຖ້າແປເປັນພາສາບ້ານເຮົາກໍ ປະຕິສັງຂາ ໂຍນິໂສ ບິນດະປາຕັງ ປະຕິເສວາມິ ແປວ່າ ເຮົາຍ່ອມພິຈາລະນາໂດຍລະອຽດໂດຍແຍບຄາຍແລ້ວ ສັນບິນທະບາດ ເນວະທະວາຍະ ບໍ່ໃຫ້ເປັນໄປເພື່ອຄວາມເພີດເພີນສະໜຸກສະໜານ ນະມະໄທ ບໍ່ໃຫ້ເປັນໄປເພື່ອຄວາມເມົາມັນເກີດກຳລັງພະລັງທາງກາຍ ນະມັນດະນາຍະ ບໍ່ໃຫ້ເປັນໄປເພື່ອປະດັບ ນະວິພູຊະນາຍະ ບໍ່ໃຫ້ເປັນໄປເພື່ອຕົກແຕ່ງ ຍາວະເທວະ ອິມັດສະ ກາຍັດສະ ທິຕິຍາ ແຕ່ໃຫ້ເປັນໄປເພື່ອຄວາມຕັ້ງຢູ່ໄດ້ແຫ່ງກາຍນີ້ ນັ້ນນະ. ຄືສະຫຼຸບງ່າຍໆ ຄືສັນເພື່ອໃຫ້ມີແຮງປະພຶດວັດປະຕິບັດທຳ. ດັ່ງນັ້ນ ສັນອີ່ຫຍັງກໍສັນ ແມ່ນບໍ່? ພະພຸດທະເຈົ້ານີ້ມີບາດໜ່ວຍໜຶ່ງ ອາຫານໄດ້ມາເທົ່າໃດນີ້ເຮັດໃດ? ເອົາລວມໆໆໃສ່ໃນບາດ ຄູ່ກັນສັນໝົດເລີຍ ແມ່ນບໍ່? ບໍ່ໄດ້ແຍກວ່າ ໂອ້ ອັນນີ້ຫວານ ອັນນີ້ເຜັດ ອັນນີ້ເຄັມ ອັນນີ້ຈືດ ອັນນີ້ຈາງ. ສັນອັນນີ້ກັບອັນນີ້ ລົດມັນຊິແຊບແບບນີ້ ສັນອັນນີ້ກັບອັນນີ້ ລົດມັນຊິເປັນແຊບແບບນີ້. No way ບໍ່ມີແບບນັ້ນ ແມ່ນບໍ່? ດັ່ງນັ້ນ ລົດຊາດນີ້ຢ່າໄປຖາມຫານະ. ດັ່ງນັ້ນເພິ່ນລະລົດໄດ້ແລ້ວ ໂຜດທັບພະ ການສຳຜັດນຸ້ມນວນນະ ດີໆ ອ່ອນນຸ້ມນີ້ ກະລະໄດ້ແລ້ວນະ. ປົກກະຕິເຮົາ ເວລາເຮົາຢູ່ເຮົາອາໄສນີ້ ເສື້ອຜ້າອາພອນ ບ່ອນຢູ່ບ່ອນນອນ ແມ່ນບໍ່? ຕ້ອງລະອຽດ ຕ້ອງດີ ຕ້ອງປານີດ. ແຕ່ພະສົງອົງຄະເຈົ້ານີ້ ເວລາເດີນທາງເປັນຈັ່ງໃດ? ສະໄໝແຕ່ກີ້ເພິ່ນນອນໃນຖ້ຳ ແມ່ນບໍ່? ນອນໃນຖ້ຳ ນອນກອງຕົ້ນໄມ້ ນອນຕາມພູນະ ເພື່ອສະແຫວງຫາໂມກຂະທຳ ສະແຫວງຫາຄວາມພົ້ນທຸກນັ້ນນະ. ເຫັນບໍ່ໄດ້ສົນໃຈເລື່ອງນອນດີນອນບໍ່ດີ ແຕ່ສົນໃຈວ່າຢູ່ແນວໃດຈຶ່ງຈະເຮັດໃຫ້ທຳມະຈະເລີນ ຈິດໃຈຈະເລີນ ເພິ່ນສົນໃຈແບບນັ້ນນະ. ອັນນັ້ນຖາມວ່າພະພຸດທະເຈົ້າວ່າ ໂອ້ ພະສະມະນະໂຄດົມນີ້ບໍ່ມີລົດຊາດນະ. ພຸດທະເຈົ້າບອກວ່າແມ່ນຢູ່ນະ ມີສ່ວນຖືກຢູ່ ແຕ່ວ່າບໍ່ແມ່ນບໍ່ມີລົດຊາດແບບລົດຊາດອາຫານເດ້. ປົກກະຕິເຮົາກິນມັນກໍຮູ້ນັ້ນແຫຼະ ແມ່ນບໍ່? ທຸກຄົນຮູ້ວ່າປ່ຽວຫວານມັນເຄັມ ຮູ້ທຸກຄົນ. ແຕ່ພຸດທະເຈົ້າໝາຍເຖິງວ່າ ເຮົາບໍ່ຕິດໃນລົດຂອງສິ່ງນັ້ນໆນະ ບໍ່ຕິດໃນສິ່ງນັ້ນໆ. ນັ້ນ ເມື່ອພຸດທະເຈົ້າເວົ້າແບບນີ້ນີ້ ພາມກໍເລີຍຕຳໜິພະພຸດທະເຈົ້າຕໍ່ວ່າ ໂອ້ ພະພຸດທະເຈົ້ານີ້ເປັນບຸກຄົນທີ່ບໍ່ມີສົມບັດນະ. ເພິ່ນເອີ້ນອີກອັນໜຶ່ງວ່າເປັນສົມບັດ ກໍຄືເກົ່ານັ້ນແຫຼະ. ພະພຸດທະເຈົ້າກໍວ່າ ເຮົາບໍ່ມີແທ້ນະ ເຮົາບໍ່ມີ ເຮົາລະສົມບັດໄປໝົດແລ້ວນະ. ສົມບັດຄືຮູບ ສຽງ ກິ່ນ ລົດນີ້ ໂຜດທັບພະ ເຮົາລະໄປໝົດແລ້ວນະ. ອີກອັນໜຶ່ງກໍຄື ພາມກໍເລີຍຕຳໜິພະພຸດທະເຈົ້າອີກວ່າ ພະສະມະນະໂຄດົມນີ້ເປັນຜູ້ທີ່ສອນບໍ່ໃຫ້ເຮັດນະ ເປັນຜູ້ສອນບໍ່ໃຫ້ເຮັດ. ຂໍ້ນີ້ສຳຄັນເດ້ ນຶກອອກ. ພາມບອກວ່າພະພຸດທະເຈົ້ານີ້ເປັນຜູ້ສອນບໍ່ໃຫ້ເຮັດນະ. ພະພຸດທະເຈົ້າກໍເລີຍບອກວ່າ ມີສ່ວນຖືກນະ ເຮົາສອນບໍ່ໃຫ້ເຮັດແທ້ນະ ເພາະເຮົາສອນບໍ່ໃຫ້ເຮັດກາຍທຸດຈະລິດນະ ກາຍທຸດຈະລິດ. ວະຈີທຸດຈະລິດ ມະໂນທຸດຈະລິດນະ. ກາຍທຸດຈະລິດມີຫຍັງ? ມີຂ້າສັດ ມີລັກຊັບ ມີປະພຶດຜິດໃນກາມນະ ເອີ້ນວ່າເປັນກາຍທຸດຈະລິດນະ. ຂ້າສັດ ລັກຊັບ ປະພຶດຜິດໃນກາມ ເອີ້ນວ່າກາຍທຸດຈະລິດ. ມະໂນທຸດຈະລິດເດ້ບາດນີ້ ຄິດໂລບຢາກໄດ້ຂອງຜູ້ອື່ນ ແມ່ນບໍ່? ພະຍາບາດປອງຮ້າຍຜູ້ອື່ນນະ ແລ້ວກະມີອີ່ຫຍັງ? ມິດສາທິດຖິນະ. ອັນນີ້ກາຍະກຳສາມ ວະຈີກຳສີ່ ແລ້ວກະມີເວົ້າຂີ້ຕົວະນະ ເວົ້າຂີ້ຕົວະນະ ສີ່ຢ່າງ ທາງວາຈານີ້ ເພິ່ນກະສອນບໍ່ໃຫ້ເຮັດ. ແລ້ວກະບໍ່ແມ່ນ ເບິ່ງເລີຍ ກາຍະກຳສາມ ວະຈີກຳສີ່ ເວົ້າຕົວະເນາະ ວະຈີກຳສີ່ນີ້ເວົ້າຕົວະ ເວົ້າຄຳຫຍາບນະ ເວົ້າເພີ້ເຈີ້ນະ ເວົ້າສໍ່ສຽດ ອັນນີ້ເປັນວະຈີນະ. ສີ່ຢ່າງນີ້ເພິ່ນວ່າ ເພິ່ນສອນບໍ່ໃຫ້ເຮັດ ເປັນເລື່ອງທຸດຈະລິດ. ແລ້ວກະປະການສຸດທ້າຍສາມຢ່າງຄືມະໂນທຸດຈະລິດທາງໃຈນະ. ທາງໃຈນີ້ຄືບໍ່ໃຫ້ ເພິ່ນສອນບໍ່ໃຫ້ຄິດໂລບຢາກໄດ້ຂອງຜູ້ອື່ນນະ ສອນບໍ່ໃຫ້ມີພະຍາບາດນະ ບຽດບຽນຜູ້ອື່ນ. ແລ້ວກະປະການສຸດທ້າຍສອນບໍ່ໃຫ້ມີມິດສາທິດຖິ ແຕ່ໃຫ້ມີສຳມາທິດຖິນະ. ໃນບາງພະສູດນີ້ ພໍ່ອອກແມ່ອອກ ເວລາພະເທດ ໂດຍສະເພາະເທດເຮັດບຸນອຸທິດ ທີ່ມາໃນສານຸດໂສນີສູດນີ້ ພຸດເຈົ້າເຄີຍກ່າວໄວ້ຈັ່ງຊີ້ວ່າ ບຸກຄົນບາງຄົນໃນໂລກນີ້ນະ ຂ້າສັດ ລັກຊັບ ປະພຶດຜິດໃນກາມ ປະການທີໜຶ່ງ. ສອງ ເວົ້າຕົວະ ເວົ້າຄຳຫຍາບ ເວົ້າສໍ່ສຽດ ເວົ້າເພີ້ເຈີ້. ປະການທີສາມນະ ຄິດໂລບຢາກໄດ້ຂອງຜູ້ອື່ນ ພະຍາບາດບຽດບຽນຜູ້ອື່ນ ມີມິດສາທິດຖິ. ບຸກຄົນເຫຼົ່ານີ້ເມື່ອລະໂລກນີ້ໄປແລ້ວ ຍ່ອມໄປສູ່ອະບາຍນະ ໄປສູ່ອະບາຍ ໄປສູ່ທຸກຄະຕິວິນິບາດ. ອີກປະເພດໜຶ່ງເຮັດຄືກັນນະ ເມື່ອລະໂລກນີ້ໄປແລ້ວ ໄປເກີດເປັນສັດເດຍລະສານນະ. ດັ່ງນັ້ນ ມີຜູ້ໃດຢາກໄປຕົກອະບາຍແດ່? ບໍ່ມີ. ບໍ່ມີ ແມ່ນບໍ່? ຢາກໄປເກີດເປັນສັດເດຍລະສານບໍ່? ກໍບໍ່ຢາກໄປເນາະ. ດັ່ງນັ້ນ ພຸດເຈົ້າຈຶ່ງສອນໃຫ້ບໍ່ໃຫ້ປະພຶດສິ່ງເຫຼົ່ານີ້. ເມື່ອບໍ່ປະພຶດສິ່ງເຫຼົ່ານີ້ນີ້ ພຸດເຈົ້າບອກວ່າ ຜູ້ທີ່ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມນະ ບໍ່ເວົ້າຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້ນະ ບໍ່ຄິດໂລບຢາກໄດ້ຂອງຜູ້ອື່ນ ບໍ່ມີພະຍາບາດບຽດບຽນຜູ້ອື່ນນະ ບໍ່ມີມິດສາທິດຖິ ເປັນສຳມາທິດຖິ. ບຸກຄົນນັ້ນນະ ເພິ່ນກ່າວເອົາໄວ້ສອງຢ່າງ. ໜຶ່ງ ຄືເມື່ອລະໂລກນີ້ໄປແລ້ວນະ ເກີດມາເປັນມະນຸດກໍມີນະ ບາງຄົນນີ້ເກີດເປັນເທວະດາກໍມີນະ. ດັ່ງນັ້ນ ພຸດເຈົ້າສອນບໍ່ໃຫ້ເຮັດ ດີຫຼືບໍ່ດີລະພໍ່ອອກ? ດີແມ່ນບໍ່? ພາມບອກວ່າ ພຸດເຈົ້ານີ້ສອນບໍ່ໃຫ້ເຮັດນີ້ ພຸດເຈົ້າຈຶ່ງບອກວ່າ ຖືກແລ້ວ ເຮົາບໍ່ໃຫ້ເຮັດໃນສິ່ງທີ່ມັນບໍ່ດີ ແຕ່ໃຫ້ເຮັດໃນສິ່ງທີ່ມັນດີນັ້ນນະ. ອັນນີ້ຄືສິ່ງທີ່ພາມອອກສູດມື້ນັ້ນ ແຕ່ວ່າຍັງບໍ່ເບິດ ມັນຍາວນະ. ເອົາມາເວົ້າແຕ່ສອງຂໍ້ໃຫ້ຟັງ ມື້ໜ້າມີເວລາມາເວົ້າໃຫ້ຟັງຕໍ່ເນາະ. ອະນຸໂມທະນາມາຖວາຍພັດຕາຫານເພນນະ ກໍຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ໃຫ້ຄິດເຖິງສິ່ງໜຶ່ງປະການໃດ ອັນເປັນໄປໂດຍຊອບປະກອບດ້ວຍຄຸນນະທຳແລ້ວນະ ຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດແກ່ທຸກທ່ານທຸກຄົນເທີ້ນ. ພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາຈະນິດທຸກຂາ ພະຍາປັດຕາຈະນິດພະຍາ ໂສກະປັດຕາຈະນິດໂສກາ ໂຫນຕຸ ສັບເພປິ ປານິໂນ. ເອຕາວະຕາຈະ ອັມເຫຫິ ສຳພະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ ສາທຸ ເອຕັງ ວະລັງ ປະຕິຄັນຫາມະ ທຸຕິຍຳປິ ຕະຕິຍຳປິ ເອຕັງ ວະລັງ ປະຕິຄັນຫາມະ ອັນທະທານິ ມະຍັງ ພັນເຕ ປຸດສາມະ ອາຮຸກິຈະມາຍັງ ອາຮຸກະລະນິຍາ. ຍະສະຖານີ ຕຸມຫິ ກະລັງ ມະເນທາ ບັດນີ້ສົມຄວນຈົ່ງໄປປະຕິບັດພາລະກິດຂອງທ່ານເທີ້ນ. ສະວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ໄມຫັງ ທາຕັບພັງ ສາທຸ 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 ອະນຸໂມທາ ອາຍຸ ວັນໂນ ສຸຂັງ ພະລັງ.